ສະຫວັດດີຄ່ະພີ່ນ້ອງ ໄດ້ຂ່າວດີຈ້າ ວັນນີ້ເງິນເດືອນອອກແລ້ວ. ເດືອນນີ້ສາວເອື້ອຍເບີກມາຫຼາຍແດ່ນິດໜຶ່ງ ຫຼາຍເດນີ້ ຊິເບີກໄວ້ຊື້ຂອງມາບ້ານ ພີ່ນ້ອງເນາະ. ເຮົາເບີກມາຫຼາຍເຕີບເດືອນນີ້ເນາະ ຫຼາຍເຕີບກໍຄືຈັກແສນນີ້ 300,000 ຈ້າ. ຊິຊື້ຂອງເມືອບ້ານເນາະ ຊິຊື້ຂອງຝາກແດ່ ນູ້ນນີ້ນັ້ນແດ່ ມັນເຫຼືອກະຊິແລກເປັນເງິນໂດລາເມືອເນາະ. ນີ້ເດືອນທີ 5 ພີ່ນ້ອງເອີຍ ນ້ຳພັກນ້ຳແຮງຂອງເຮົາເນາະ ນ້ຳພັກນ້ຳແຮງ ເດືອນທີ 5 ເນາະຄະ. ສາວເອື້ອຍເບີກມາ 300,000 ພີ່ນ້ອງຈ້າເນາະ ຊື້ຂອງຝາກຊິເບິດຫຼາຍແສນເຕີບ ຊື້ຂອງຝາກ ແລ້ວກະຊິເອົາເປັນເງິນສົດເມືອນຳເນາະ ຈະເປັນໃບພັນ ແລ້ວກະໃບ 5,000 ເອົາເມືອໃຫ້ສະເພາະບາງຄົນເດີພີ່ນ້ອງເນາະ. ຄົນວ່າອັນຢາກໄດ້ເງິນວອນ ຢາກໄດ້ໄປເບິ່ງວ່າຊັ້ນເນາະ ກະຊິແລກເມືອໃຫ້ສອງສາມຄົນ ບໍ່ຫຼາຍດອກພີ່ນ້ອງເນາະ. ແລ້ວສາວເອື້ອຍກະຊິຊື້ຂອງຝາກໃຫ້ບັກເຖົ້າແດ່ ນ້ອງໄກ່ດ້ວຍ ຊື້ຂະໜົມນັ້ນແຫຼະພີ່ນ້ອງເນາະ ຂະໜົມເກົາຫຼີເນາະພີ່ນ້ອງ. ຢາກໄດ້ສາຫຼ່າຍ ແຕ່ວ່າຊິເວົ້ານຳເຖົ້າແກ່ກະແນວໃດບຸ ວຽກກະບໍ່ໄດ້ເຮັດຫຼາຍຊ່ວງນີ້ ງານຊ່ວງນີ້ກະບໍ່ໄດ້ເຮັດຫຼາຍພີ່ນ້ອງເອີຍເນາະ. ໝາກແຕງກະຊິເບິດແຫຼະ ຈັກໜ້ອຍເພິ່ນກະຮື້ຮ້າວແຫຼະ ປະມານວັນທີ 20 ເພິ່ນກະຮື້ຮ້າວແຫຼະ ເພິ່ນບໍ່ໄດ້ວຽກເຮັດ. ເດືອນນີ້ຈັກຊິໄດ້ເຕັມເລີຍບໍ່ພີ່ນ້ອງເອີຍ ເດືອນຊິມານີ້ ເດືອນຊິກັບນີ້ເນາະ. ສາວເອື້ອຍກັບວັນໃດຍັງບໍ່ຮູ້ເດີພີ່ນ້ອງ ຍັງບໍ່ຮູ້ຊັດ ແຕ່ວ່າຕົ້ນເດືອນກັນຍານີ້ເນາະ ສາວເອື້ອຍໄດ້ກັບຕົ້ນເດືອນກັນຍານີ້. ເດືອນສຸດທ້າຍວ່າຊິເອົາເປັນເງິນສົດທັງເບິດເລີຍ ແລ້ວກະຟັງເບິ່ງວ່າຖ້າອັນໄດ້ກັບພ້ອມດຽວກັບຜູ້ບ່າວຂ້າງຫ້ອງ ກະຊິໃຫ້ເຖົ້າແກ່ໂອນເຂົ້າບັນຊີຜູ້ບ່າວຂ້າງຫ້ອງໃຫ້ ແລ້ວກະຊິໃຫ້ຜູ້ບ່າວຂ້າງຫ້ອງໂອນເງິນເຂົ້າບັນຊີສາວເອື້ອຍເນາະ. ກະຟັງເບິ່ງແນວໃດ ຍັງບໍ່ທັນຮູ້ມື້ກັບ ເພາະວ່າຫຍັງ ເພາະວ່າໂອນເຂົ້າບໍລິສັດເຮົາຕ້ອງໄດ້ຖ້າດົນເນາະ ແຕ່ທາງບໍລິສັດກະບໍ່ໃຫ້ເບີກເກີນ 500,000 ຫັ້ນນະ ກະຍັງບໍ່ທັນຮູ້ຊັດວ່າຈັ່ງໃດ ຍັງບໍ່ໄດ້ເວົ້ານຳເຖົ້າແກ່ເນາະພີ່ນ້ອງ. ອັນນີ້ເຮົາກະຍັງບໍ່ໃຫ້ຄຳຕອບວ່າຊິເອົາເປັນເງິນສົດເບິດບໍ່ ຫຼືວ່າແນວໃດເນາະ ກະເວົ້າຄ່າວໆ ຖ້າເປັນໄປໄດ້ກະຢາກໂອນເຂົ້າບັນຊີເຈົ້າຂອງເບິດຫັ້ນແຫຼະເນາະ. ບໍ່ໂອນເຂົ້າບັນຊີບໍລິສັດ ໄດ້ໂອນເຂົ້າບັນຊີເຈົ້າຂອງເບິດ ຖ້າເປັນໄປໄດ້ນະ ໃຫ້ໂອນເຂົ້າບັນຊີບ່າວຂ້າງຫ້ອງ ແລ້ວກະໃຫ້ບ່າວຂ້າງຫ້ອງໂອນເຂົ້າບັນຊີສາວເອື້ອຍເລີຍ ໂດຍຕົງເລີຍເນາະ ມັນຈັ່ງບໍ່ໄດ້ຖ້າ. ຖ້າເຮົາໂອນເຂົ້າບັນຊີບໍລິສັດນັ້ນ ຕ້ອງໄດ້ຖ້າພີ່ນ້ອງເອີຍ 4-5 ມື້ພຸ້ນມັນຈັ່ງໄດ້ເຂົ້າ. ສົມມຸດໂອນມື້ນີ້ກະປະມານວັນທີ ມື້ນີ້ວັນທີ 24 ເນາະ ປະມານວັນທີ 20 ພຸ້ນນະ 18 19 20 ປະມານນີ້ແຫຼະ ຈັ່ງໄດ້ເຂົ້າບັນຊີຢູ່ທາງລາວຫັ້ນນະ. ມັນກະເລີຍຕ້ອງໄດ້ໂອນລ່ວງໜ້າກ່ອນ 4-5 ມື້ເນາະ ກັບມື້ເງິນເດືອນອອກແທ້ ບາງທີເຮົາກະບໍ່ໄດ້ກັບມື້ເງິນເດືອນອອກ ຫຼືວ່າເຮົາອາດຈະໄດ້ກັບກ່ອນເນາະ ປະມານວັນທີ 5 ຫາວັນທີ 9 ບໍ່ເກີນນີ້ກະໄດ້ກັບແລ້ວພີ່ນ້ອງເນາະ. ກະເລີຍ ຖ້າເປັນໄປໄດ້ແມ່ນ ຖ້າເປັນໄປໄດ້ກະຢາກໄດ້ເງິນໃຫ້ເຖົ້າແກ່ໂອນເຂົ້າບັນຊີຜູ້ບ່າວຂ້າງຫ້ອງເບິດ ທັງເບິດເລີຍ ໂອນທັງເບິດເລີຍ ແລ້ວກະໃຫ້ຜູ້ບ່າວຂ້າງຫ້ອງໂອນເປັນເງິນບາດເຂົ້າບັນຊີສາວເອື້ອຍໄວ້ເນາະ. ເພາະຫຍັງ ຖ້າເຮົາໄປແລກໂດລາກະເຮົາຕ້ອງໄດ້ໄປແລກບາດຄືເກົ່າ ແລະອີກຢ່າງຊ່ວງນີ້ໂດລາກັບບາດມັນຢູ່ບ້ານມັນບໍ່ໄດ້ຫຼາຍພີ່ນ້ອງ. ຢູ່ບ້ານມັນບໍ່ໄດ້ຫຼາຍແລ້ວ ມັນຫຼຸບ ກະຄືຊ່ວງນີ້ 1 ລ້ານວອນຈະໄດ້ຢູ່ 23,000 ນະແມ່ເນາະ ພີ່ນ້ອງເນາະ. ຖ້າແບບເອົາເງິນວອນໄປແລກກັບໂດລາ ພັດຊິໄດ້ແຄ່ 600 ກວ່າ 600 ສົມມຸດຕີໄປ 700 ຊະ 700 ມັນເທົ່າໃດ 700 ຫຼຽນນີ້ໄປກັບບ້ານເຮົາ ມັນຄູນ 32 ໄປຄູນເບິ່ງຕິພີ່ນ້ອງ 700 ຫຼຽນຄູນ 32 ມາແລ້ວ 23,000 ຢູ່ບໍ່? ດຽວຄິດກ່ອນ ມາໄລ່ກ່ອນເນາະ. 500 ມັນກະ ຖ້າ ຖ້າ 33 ເນາະ ຖ້າ 33 32 ຢູ່ບ້ານມັນ 33 ດອກ 32 ມັນກະ 500 ຫຼຽນ ມັນ 3 5 15 3 7 21 21 ມັນ 21,000 ກັບອີກ 200 2 7 14 ມັນແຄ່ 22,400 22,400 ຖ້າເຮົາເອົາເງິນວອນໄປແລກເປັນເງິນບາດຈະໄດ້ 23,000 ພີ່ນ້ອງ 1 ລ້ານຈະໄດ້ 23,000 ກະເຮົາກະຊິບໍ່ຫຼຸບໄປຕັ້ງ 600 ເນາະ ເຜີໆ 23,000 ກວ່າອີກຫັ້ນນະ ມັນກະ ຖ້າເຮົາເອົາເງິນວອນໄປແລກເປັນເງິນໂດລາ ມັນກະຊິຫຼຸບປະມານ 600 ເນາະ 1 ລ້ານຈະຫຼຸບຢູ່ 600 ບາດ 600 ບາດມັນສາມາດຊື້ໄດ້ຫຼາຍຢ່າງເລີຍຢູ່ບ້ານເຮົາເນາະ 600 ບາດມັນສາມາດຊື້ໄດ້ຫຼາຍຢ່າງເລີຍຢູ່ບ້ານເຮົາພີ່ນ້ອງເອີຍ ມັນກະເລີຍ ຖ້າເປັນໄປໄດ້ໃດ໋ ຖ້າເປັນໄປໄດ້ກະຢາກໃຫ້ເຖົ້າແກ່ໂອນເຂົ້າບັນຊີຜູ້ບ່າວຂ້າງຫ້ອງ ເພາະວ່າເຂົາມີບັນຊີ ມີແອັບເດ້ ມີແອັບ ແລ້ວບາດນີ້ຜູ້ບ່າວຂ້າງຫ້ອງໂອນເຂົ້າບັນຊີລາວບາດໃຫ້ສາວເອື້ອຍຊີ້ນະ ມັນກະແຄ່ມື້ດຽວ ບໍ່ຮອດມື້ຊ້ຳ ໂອນປຸບໂອນປັບ ໂອນໄປປຸບ ທາງນີ້ກະໂອນໃຫ້ສາວເອື້ອຍປັບຊີ້ນະ. ຖ້າໂອນເຂົ້າບໍລິສັດກໍຄືຕ້ອງໄປລໍອີກ 4-5 ມື້ ຕ້ອງໄດ້ໂອນກ່ອນອັນລ່ວງໜ້າອາທິດໜຶ່ງກ່ອນກັບຫັ້ນນະ. ສົມມຸດວ່າຊິກັບ ມື້ນີ້ວັນທີ 14 ເນາະ ສົມມຸດວ່າຊິກັບວັນທີ 21 ຊີ້ ເຮົາກໍຕ້ອງໄດ້ໂອນຕັ້ງແຕ່ມື້ວັນທີ 14 ນີ້ ເພື່ອເຮົາກັບວັນທີ 21 ຊີ້ນະ ມັນຈັ່ງໄດ້ເຂົ້າ ເຮົາກໍຈັ່ງຊິບໍ່ໄດ້ລໍ ເຮົາກໍໄປເອົາຢູ່ທະນາຄານຢູ່ລາວ ຢູ່ບໍລິສັດຢູ່ລາວເລີຍຊີ້ ເນາະ. ມາເວົ້າເລື່ອງເງິນຕໍ່ ບາດນີ້ສາວເອື້ອຍຊິຊື້ຂອງມາຝາກເຂົາ ກໍຊິບໍ່ໄດ້ຊື້ຫຼາຍຢ່າງດອກພີ່ນ້ອງເນາະ ປະຢັດແດ່ ປະຢັດ ເພາະວ່າຫຍັງ ການເດີນທາງຊິມາອີກ ມັນກໍຕ້ອງໃຊ້ເງິນຫຼາຍເນາະ ປະມານ 2,200 ປະມານເດ້ພີ່ນ້ອງ. ແຕ່ປົກກະຕິກໍຄົນເກົ່າກໍ 1,900 ກວ່າຫຼຽນ 2,000 ຫຼຽນຊະ ແຕ່ກະບໍ່ຮູ້ຄືກັນວ່າແນວໃດເນາະ ຫາກະຫຼັກໆກໍຄື 2,200 ຫັ້ນແຫຼະ ໃສ່ 2,200 ເຈົ້າວ່າຊິບໍ່ຈ່າຍເຕັມຄືເກົ່າ ຊິຈ່າຍແຄ່ 500 ຄືເກົ່າ ຫຼືຈ່າຍເຄິ່ງຄ່າ ກໍຍັງບໍ່ຮູ້ ຕ້ອງຟັງເບິ່ງກ່ອນເນາະ ຍັງໃຫ້ຄຳຕອບບໍ່ໄດ້. ຕອນນີ້ກໍຄືເງິນເດືອນອອກຮຽບຮ້ອຍແລ້ວຄ່ະເນາະ ເງິນເດືອນອອກແລ້ວ ເດືອນທີ 5 ນ້ຳພັກນ້ຳແຮງເດືອນທີ 5 ນະຄະ ໄດ້ເທົ່າໃດບໍ່ບອກພີ່ນ້ອງເນາະ ແຕ່ວ່າເອົາເງິນສົດມາສ່ຳນີ້ ເອົາເງິນສົດມາສ່ຳນີ້ ເຮົາກະຊິ ມື້ອື່ນເລີກງານແລ້ວກະຊິໄປຊື້ຂອງໄວ້ ຊື້ ວ່າຢາກໄດ້ສາຫຼ່າຍ ແລ້ວກະຂະໜົມກັບມາມ່າເນາະ ເອົາເມືອໄວ້ຝາກ ເມືອຝາກຢູ່ບ້ານ ແລ້ວກະເປັນເງິນສົດນຳ ເປັນໃບພັນ ໃບ 5,000 ຈັກສອງສາມໃບ ບໍ່ຫຼາຍດອກ ເອົາບໍ່ຫຼາຍເນາະ ແລ້ວກະທີ່ເຫຼືອກະຊິເກັບໄວ້ ເພາະວ່າບາດຊິກັບເຮົາຈັ່ງຄິດອີກທີວ່າຊິເຮັດແນວໃດຕໍ່ເນາະ. 300,000 ນີ້ ຖ້າຕີເປັນເງິນບາດກໍປະມານຢູ່ ໝື່ນ ບໍ່ຮອດ ປະມານ 6,000 ກວ່າເນາະ. ຖ້າສົມມຸດວ່າ 100,000 100,000 100,000 ນີ້ 2,300 2,300 ມັນກໍຕົກຢູ່ 6,900 ເນາະພີ່ນ້ອງ. ນີ້ 6,900 6,900 ບາດ. ອັນຖ້າສົມມຸດ 2,300 ເດ້ ຖ້າ 2,200 ກໍ 6,000 6,800 6,600 ໃຊ່ໄໝ 6,600 ເນາະ 6,600 ກໍປະມານນີ້ເນາະ ສ່ຳລັບ 300,000 ລາຄາ ຖ້າຕີເປັນເງິນບາດ ກະຄ່າວໆເນາະ ວ່າຊິໄດ້ຊື້ຫຍັງແດ່ ກະຄືຫຼັກໆກະຢາກໄດ້ຂະໜົມກັບສາຫຼ່າຍຫັ້ນແຫຼະ. ນ້ອງແຄດກະຖືນ້ອງຢູ່ຊ່ວງນີ້ ເພິ່ນນາງຢາກກິນຊັອກໂກແລັດ. ໂອ້ຍ ຊັອກໂກແລັດແບບລາຄາດີ ຂ້ອຍກໍບໍ່ໄຫວເດີຄ່ະ ຂ້ອຍກໍຊິອັນ ເອົາແບບໃນຮ້ານ ເຫັນໃນຮ້ານ ເຫັນໄວ້ແລ້ວເປັນຊັອກໂກແລັດເປັນກ້ອນ ແບບຄ້າຍໆຂອງລາວຫັ້ນນະ ເປັນຊັອກໂກແລັດຂອງເກົາຫຼີເນາະ ແລ້ວກໍເປັນຂະໜົມຂົບຄ້ຽວ ກະພໍບໍ່ໃຫ້ເສຍນ້ຳໃຈເນາະພີ່ນ້ອງເນາະ. ເມືອແຕ່ເກົາຫຼີບໍ່ໄດ້ຂອງຝາກອີ່ຫຍັງ ກະ ໄດ້ຂະໜົມໃຫ້ເຂົາເຈົ້າກ່ອນສອງກ້ອນກໍພໍ ພໍແບບມີແຮງແດ່ໃດເນາະ. ວ່າໄດ້ຂອງຝາກຈາກເກົາຫຼີ ພໍໄດ້ຊຸ່ມຊື່ນຫົວໃຈແດ່ ໄດ້ກິນຂອງຝາກຈາກເກົາຫຼີ ພໍໄດ້ຄິງຄົນອື່ນເຂົາແດ່ ເຖິງວ່າມັນຊິບໍ່ໄດ້ຫຼາຍ ແຕ່ວ່າມັນມີຄຸນຄ່າທາງຈິດໃຈຫັ້ນນະພີ່ນ້ອງ. ສາວເອີຍຜູ້ຊື້ກະຢາກໄດ້ໂຕນີ້ມາໃຫ້ເຂົາ ຢາກເຕັມໃຈໂຕນີ້ ຊື້ໂຕນີ້ຫັ້ນນະ ແບບຄຸນຄ່າທາງຈິດໃຈ ທັງນັ້ນທັງນີ້ເນາະພີ່ນ້ອງ. ວ່າຂອງຝາກຈິດໃຈ ໃຫ້ເຂົາໄດ້ກິນໂຕນີ້ຫັ້ນນະ. ເຂົາຜູ້ໄດ້ຮັບກະດີໃຈບໍ່ດີໃຈບໍ່ຮູ້ເນາະ ແຕ່ວ່າຂອງຝາກເຮົາຄືເຕັມໃຈຊື້ໂຕນີ້ມາຝາກເຂົາຊີ້ນະ ເນາະ. ແບບຜູ້ຮັບເຕັມໃຈບໍ່ເຕັມໃຈບໍ່ຮູ້ເນາະ ແຕ່ວ່າເຮົາຕັ້ງໃຈຊິຊື້ໂຕນີ້ເມືອ. ນາງວ່າຢາກກິນຊັອກໂກແລັດ ຖ້າເປັນຊັອກໂກແລັດແບບທີ່ມັນຫໍ່ດ້ວຍຫຍັງກໍສີທອງໆນະ ບໍ່ໄຫວ ໂຕນັ້ນມັນແພງ 500-600 ບາດພຸ້ນ. ຄັນຢູ່ຮ້ານນີ້ກໍຊິບໍ່ແພງປານໃດ ປະມານ 100 200 ນີ້ຕິ. ມັນກະເນາະ ມັນກະຖືວ່າຫ່າງກັນຫຼາຍນະ ກັບໂຕ 500-600 ມັນກະສົມລາຄາເນາະ ແຊບບໍ່ແຊບ ມັນກະສົມລາຄາ ມັນກະແຊບສ່ຳຊັອກໂກແລັດຕາມເກດມັນແຫຼະເນາະ. ເອົາຫຍັງຫຼາຍ ແລ້ວກະຊິເອົາເປັນເງິນໂອນເມືອເນາະ ຖ້າມັນເຫຼືອກະຊິໃຫ້ຜູ້ບ່າວຂ້າງຫ້ອງໂອນເຂົ້າບັນຊີໄວ້ ຖ້າມັນເຫຼືອໄດ໋. ກະອີກ 20 ກວ່າມື້ກໍໄດ້ກັບແລ້ວພີ່ນ້ອງເອີຍ ອີກ 20 ກວ່າມື້ ມື້ນີ້ກໍວັນທີ 14 ໄລ່ໄປ ຖ້າສົມມຸດວ່າຮອດວັນທີ 5 ເນາະ ກະ 15 ມື້ອື່ນ 16 17 ໄລ່ໄປ 16 ເລີຍ ບໍ່ຕ້ອງໄລ່ 15 16 17 18 19 20 21 22 23 24 25 26 27 28 29 30 ເຫຼືອອີກແຄ່ 15 ມື້ ບວກອີກ 5 ເຫຼືອແຄ່ 20 ມື້ ກະຊິປະມານ ວ່າງ່າຍກໍຄືເຫຼືອແຄ່ 3 ອາທິດເນາະ 3 ອາທິດກວ່ານິດໆ 3 ອາທິດນິດໆເນາະ ກໍໄດ້ກັບແຫຼະ. 3 ອາທິດມັນຊິດົນຫຍັງພີ່ນ້ອງເນາະ ອີກຢ່າງຊ່ວງນີ້ວຽກມັນບໍ່ຫຼາຍ ວຽກກະບໍ່ຫຼາຍເດ້. ມື້ນີ້ກໍວັນທີ 14 15 ເຖົ້າແກ່ກໍຊິປິດເຮົາເດ້ ວັນທີ 20 ກໍມ້ຽນຜ້າຢາງມ້ຽນຫຍັງເດ້. ຊິໄດ້ເຮັດຫຍັງບາດນີ້ ກໍຊິໄດ້ໄປເກັບໂນ່ນນີ້ນັ້ນຕ່າງໆ ເກັບຄລອກຄອດແຄກຕາມຊົ່ວໂມງ 2 ຊົ່ວໂມງຕໍ່ມື້ ມັນກະບໍ່ຫຼາຍແຫຼະວຽກນະ. ແລ້ວບາດນີ້ເງິນເດືອນມັນບໍ່ຮູ້ວ່າຊິໄດ້ເຕັມຫຼືບໍ່ເນາະ ເດືອນໜ້າກະຕ້ອງມາລໍລຸ້ນນຳກັນເບິ່ງວ່າຈະໄດ້ສ່ຳທີ່ເຄີຍໄດ້ບໍ່ ຫຼືວ່າມັນຊິຫຼຸດລົງ ກະຖ້າເບິ່ງເນາະ. ດຽວສາວເອີຍຊິມາອັບເດດໃຫ້ຟັງເນາະ ວ່າໄດ້ສ່ຳເກົ່າກໍຊິວ່າສ່ຳເກົ່າ ແຕ່ຊິບໍ່ບອກຈຳນວນວ່າສ່ຳໃດເນາະ ເນາະພີ່ນ້ອງ. ນີ້ກໍຄືນ້ຳພັກນ້ຳແຮງຂອງສາວເອື້ອຍເດືອນທີ 5 ຈ້າ ໄດ້ເປັນທີ່ຮຽບຮ້ອຍແລ້ວ. ເຖົ້າແກ່ໄປທ່ຽວກໍເລີຍໄດ້ຊ້າແດ່ເດືອນນີ້ເນາະ ປົກກະຕິເງິນເດືອນອອກວັນທີ 11 ມື້ນີ້ວັນທີ 14 ມາຕັ້ງ 3 ມື້ເລີຍ ລໍ 3 ວັນເລີຍກວ່າຈະໄດ້ເນາະ ແຕ່ກະບໍ່ເປັນຫຍັງ ໃນທີ່ສຸດກະໄດ້ຮຽບຮ້ອຍແລ້ວຈ້າເນາະ. ກະດີໃຈພີ່ນ້ອງເນາະ ໄດ້ມາເຮັດວຽກ ວຽກກະບໍ່ໜັກ ເຖົ້າແກ່ໃຈດີ ເຖິງວ່າຊິບໍ່ໄດ້ເຮັດຫຍັງຫຼາຍກະເນາະ ເພິ່ນໄປໃຈດີ ຖືວ່າເຮົາຊິໄດ້ ຫຼືວ່າເຮົາໄດ້ເຮັດວຽກຫຼາຍກະເພິ່ນໃຈດີແບບ ຢ້ານເຮົາເມື່ອຍຊີ້ນະ ເພິ່ນບໍ່ໃຫ້ເຮັດວຽກຫຼາຍດອກ ເຖົ້າແກ່ໜູນະ. ນີ້ຄືຜູ້ບ່າວຂ້າງຫ້ອງກະຊິບມື້ວານນີ້ວ່າ ເພິ່ນຊິຈ້າງຜູ້ບ່າວຂ້າງຫ້ອງໄປມ້ຽນເຮົາ ໄປຮື້ຜ້າຢາງຮື້ຫຍັງຊ່ອຍ ເພາະວ່າເຫັນສາວເອີຍເຈັບແອວວ່າຊັ້ນ ກໍເລີຍຈ້າງຜູ້ບ່າວຂ້າງຫ້ອງໄປຮື້ຊ່ອຍ. ເຖົ້າແກ່ເບິ່ງໃນຄວາມໃຈດີຂອງເຖົ້າແກ່ໜູ ຢ້ານໜູເມື່ອຍ ເບິ່ງກວ່າວ່າໜູເຈັບແອວເຈັບຫຼັງ. ສ່ວນປີໜ້າກໍຍັງບໍ່ຮູ້ເນາະພີ່ນ້ອງ ຍັງບໍ່ໃຫ້ຄຳຕອບຊັດເທື່ອວ່າຊິໄດ້ມາບ່ອນເກົ່າບໍ່ ແຕ່ວ່າຊິຖາມລາຍລະອຽດຄັກໆເນາະ ຢາກມາບ່ອນເກົ່ານະ ຖ້າເປັນໄປໄດ້ເນາະ ມາບ່ອນເກົ່ານັ້ນແຫຼະ. ກະຊິຕ້ອງໄດ້ໄປຈອງໂຕບໍ່ ຫຼືແນວໃດ ຫຼືວ່າຈັ່ງໃດເນາະ ຊິແຊັດຫາທາງເມືອງສາກ່ອນ. ຖ້າຍັງມານຳເຖົ້າແກ່ເກົ່າ ເຮົາຕ້ອງເຮັດແນວໃດເນາະ ຊິຖາມທາງເມືອງໃຫ້ມັນຮຽບຮ້ອຍ ແລ້ວກະຊິໄປເວົ້ານຳເຖົ້າແກ່ວ່າ ຖ້າທາງເມືອງວ່າຕ້ອງໄດ້ໄປຈອງໂຕໃດ ຕ້ອງເອົາອັນນີ້ໄປຈອງ ໂນ່ນນີ້ນັ້ນໄປຈອງ ເຮົາກະຊິໄດ້ເວົ້ານຳເຖົ້າແກ່ເນາະ ຊິໄດ້ຖາມເຖົ້າແກ່ວ່າປີໜ້າເພິ່ນຊິເຮັດບໍ່ ແລະຊິເອົາເຮົາຄືເກົ່າບໍ່. ກະດຽວຊິມາອັບເດດໃຫ້ເບິ່ງເນາະພີ່ນ້ອງເນາະ. ຈັ່ງໃດກໍຊິໄດ້ອັບເດດໃຫ້ເບິ່ງຢູ່ແລ້ວເນາະ. ສຳລັບຄລິບນີ້ກໍຊິຈົບໄວ້ສ່ຳນີ້ພີ່ນ້ອງ. ນຳພາບຍາມແລງກໍຈະປະມານນີ້ສຳລັບເດືອນນີ້ເນາະ ເບີກອອກມາ 300,000 ເນາະ. ແລ້ວກໍຂອບຄຸນທຸກໆກຳລັງໃຈເດີ ທີ່ຄອຍຢູ່ຄອຍຊົມສາວເອື້ອຍຕັ້ງແຕ່ມື້ມາຈົນຮອດມື້ນີ້ ແລ້ວກໍທຸກຄົນທີ່ຕິດຕາມຕັ້ງແຕ່ສາວເອື້ອຍເຮັດຄລິບມາຈົນຮອດມື້ນີ້ຄືກັນເນາະ. ກໍຂອບຄຸນທຸກໆກຳລັງໃຈ ທຸກໆຄອມເມັນ ທຸກໆຄຳອວຍພອນ ທຸກຢ່າງເລີຍເນາະ. ແລ້ວກໍຂອບຄຸນຫຼັກໆກໍຄືບ້ານສີຂຽວຫັ້ນແຫຼະ ຂອບຄຸນອາ ຄຸນອາ ຫຼັກໆທີ່ສຸດກໍຄືຄຸນພໍ່ຄຸນແມ່ເນາະ ທີ່ສະໜັບສະໜູນເນາະ. ຄຸນອາ ຄຸນອາ ບ້ານສີຂຽວ ແລ້ວກະ FC ທຸກຄົນທີ່ເປັນກຳລັງໃຈເນາະ. ເຖິງວ່າຊິບໍ່ໄດ້ຊ່ອຍເງິນ ກະຊ່ອຍເບິ່ງຄລິບ ສາວເອື້ອຍກໍຊິໄດ້ມີລາຍໄດ້ເນາະ ໄດ້ເບິ່ງໂຄສະນາ ເບິ່ງຈົນຈົບຄລິບເນາະ. ທຸກຄົນທີ່ຕິດຕາມຕັ້ງແຕ່ມື້ນັ້ນຈົນຮອດມື້ນີ້ ມື້ແລກຈົນຮອດມື້ນີ້ເນາະ ແລ້ວກະຊິຕິດຕາມຕໍ່ໄປເນາະ. ກໍຂອບຄຸນຫຼາຍໆ. ເດືອນນີ້ກໍເດືອນທີ 5 ແລ້ວ ສາວເອື້ອຍມາຄືວ່າແປັບດຽວເນາະ ບໍ່ໄດ້ດົນເລີຍ 5 ເດືອນ ແປັບດຽວອີ່ຫຼີພີ່ນ້ອງເອີຍ. ແບບວ່າມັນບໍ່ມີຄວາມຊົງຈຳເລີຍ ຕັ້ງແຕ່ມື້ມາ ຄືຈັ່ງວ່າ ໂອ້ຍ ດົນນານ ບໍ່ຮູ້ວ່າດົນຫຼືນະ ຄິດວ່າແປັບດຽວນະ 5 ເດືອນນະ ຊິໄດ້ກັບນະ. ໄວອີ່ຫຼີເວລາທຸກມື້ນີ້ເນາະ. ໂອເຄພີ່ນ້ອງ ກໍຊິຈົບໄວ້ສ່ຳນີ້ສຳລັບຄລິບນີ້ເນາະ. ຈັ່ງໃດກໍຂອບຄຸນທຸກກຳລັງໃຈຄືເກົ່າເດີພີ່ນ້ອງເດີ. ເຈີກັນຄລິບໜ້າເນາະ. ສາວເອື້ອຍກໍຊິໄດ້ຕຽມພັກຜ່ອນມື້ອື່ນ ລົງງານຕີ 4 ຄືເກົ່າຈ້າ. ກໍຂອບຄຸນຫຼາຍໆຈ້າ. ອັນຍອງຮາເຊໂຍ ບາຍບາຍ.